ສະບາຍດີ. ຖ້າໄລຍະນີ້ທີ່ໃຜຮູ້ສຶກວ່າຕົວເອງບໍ່ຈະເລີນອາຫານປານໃດ, ກິນເຂົ້າບໍ່ແຊບປານໃດ, ຟັງຄລິບວິດີໂອນີ້ໃຫ້ຈົບ, ເພາະວ່າຈະມີຜັກພື້ນບ້ານທຳມະດາໆ ຄືຜັກກ້ານຈອງເຮົານີ້ແຫຼະ ເປັນຕົວຊ່ວຍໜຶ່ງທີ່ເຮັດໃຫ້ກິນເຂົ້າແຊບ, ເຮັດໃຫ້ເຮົາຈະເລີນອາຫານໄດ້. ມື້ວານນີ້ເລີກການມາຄ່ຳແລ້ວເນາະ, ກໍເລີຍວ່າມາເຫັນຜັກກ້ານຈອງທີ່ຢູ່ໃນຄຸ, ຖາມເພິ່ນວ່າໄດ້ມາແຕ່ໃສ? ເພິ່ນວ່າເຂົາເຈົ້າເອົາໃຫ້. ໂອ້ຍ ຍອດໃຫຍ່ໆ ອວບໆ, ເຊົ້າມາຕື່ນແຕ່ເຊົ້າ ບໍ່ທັນໄດ້ແຈ້ງເລີຍ, ກໍເລີຍວ່າມາເຮັດແຈ່ວກິນ. ຂ້ອຍບໍ່ກິນຜັກກ້ານຈອງດິບເນາະ, ກໍເລີຍມາຕຳແຈ່ວໄດ້ມາແບບທຳມະຊາດ ເປັນຍອດໃຫຍ່ໆ ອວບໆ. ຫຼາຍຄົນເພິ່ນກໍກິນກັບຕຳສົ້ມ, ບາງຄົນເພິ່ນກໍຂົ້ວກິນເນາະ. ປະໂຫຍດດີໆ ອັນຫຼວງຫຼາຍຂອງຜັກກ້ານຈອງ, ຜັກລາຄາຖືກ, ຜັກພື້ນບ້ານເຮົາກໍມີຫຼາຍຄືກັນ. ຂ້ອຍແຕ່ກີ້ກະຕຳແຈ່ວກິນນີ້ກໍບໍ່ໄດ້ກິນແຕ່ດົນແລ້ວ, ຊິເຂົ້າ 30 ປີແລ້ວຕິເບາະ. ມາເບິ່ງປະໂຫຍດອັນດີໆຂອງເພິ່ນ ເພື່ອມາເວົ້າສູ່ກັນຟັງເນາະ. ອັນທຳອິດຄືຊ່ວຍເຮັດໃຫ້ຈະເລີນອາຫານ, ຊ່ວຍແກ້ອາການຖອກທ້ອງເນາະ, ແລ້ວກໍຊ່ວຍຮັກສາບາດແຜໃນກະເພາະອາຫານ, ຊ່ວຍລົດໄຂ້, ແກ້ອາການປວດຫົວ, ວິງວຽນຫົວເນາະ, ວິນຫົວຕ່າງໆກໍໄດ້. ຕຳແຈ່ວກໍງ່າຍໆເນາະ, ຕັດເປັນຕອນໃຫ້ພໍດີ, ລ້າງໃຫ້ສະອາດ, ມາປີ້ງໃຫ້ແຫ້ມ, ຈີ່ຜັກບົ່ວ, ຜັກທຽມ ແລ້ວກໍໝາກເຜັດເນາະ, ມາຕຳແຈ່ວໃສ່ກັນ. ເຄື່ອງປຸງກໍມີປາແດກໜ້ອຍໜຶ່ງເນາະ, ຈ້ຳຄຳໃດກໍແຊບຄືກັນ.